ພະອາຈານອົງນີ້ມີຄຳກອນປະຈຳໃຈເນາະ ເພິ່ນວ່າ ຈາກອຸດົມໄຊມານາໝໍ້ຫຼາຍກິໂລ ເພິ່ນວ່າເນາະ ດ້ວຍໃຈຮັກເຍົາວະຊົນຄົນຂອງຊາດ ຈຶ່ງປະກາດຕົນຮັບໃຊ້ບໍ່ທໍ້ຖອຍ ຈຶ່ງມາອົບຮົມພວກເຮົາບໍ່ປະປ່ອຍເນາະ ເຖິງເວົ້ານ້ອຍແຕ່ຈິງໃຈບໍ່ຫຼອກລວງ. ເຮົາເຄີຍອົກຫັກບໍ່? ມີຄົນຫຼອກໄດ໋ເນາະ ແຕ່ພະອົງນີ້ຈິງໃຈໂລດ ບໍ່ຫຼອກລວງເນາະ. ສ່ວນອາຫານທີ່ມັກ ພວກຫຼານມັກອາຫານໃດ? ແກງໜໍ່ໄມ້ບໍ່? ຕຳບັກຫຸ່ງ? ແຕ່ອາຫານປະຈຳຂອງພະອາຈານອົງນີ້ແມ່ນ ແກງຫົວໃຈໃສ່ດອກຮັກເນາະ. ເຄີຍກິນບໍ່ລູກ? ເຄີຍກິນບໍ່? ບໍ່ເຄີຍກິນເນາະ. ມື້ໜ້າໄປລອງເບິ່ງເດີ. ຄັນຜູ້ໃດເບື່ອຕາຍແລ້ວ ຢ່າສຸມາໂທດອາຈານເດ້. ແລະ ລະດັບການສຶກສາລູກ ລະດັບການສຶກສາ ປະລິນຍາຕີຈົບຢູ່ຊິຄາໂກເນາະ, ປະລິນຍາໂທຈົບຢູ່ໂຄລອມເບຍ, ປະລິນຍາເອກຈົບຢູ່ອະນຸບານໝີນ້ອຍ. ເຄີຍໄປຮຽນບໍ່ລູກ? ອາຈານບໍ່ຮູ້ວ່າໂຮງຮຽນເຫຼົ່ານັ້ນຢູ່ໃສ ເຮົາໄປຫາເອົາເອງ. ນະມັດສະການທາງພະອາຈານທ່ານສອນ ແລະກະຮັກແພງສາມະເນນ ຈະເລີນພອນຄູອາຈານ ຮັກແພງມາຍັງນ້ອງນ້ອຍນັກຮຽນ ບໍ່ແມ່ນນ້ອງນ້ອຍນັກຮຽນແລ້ວເນາະ ນ້ອງໃຫຍ່ນັກຮຽນ. ມື້ນີ້ເປັນໂອກາດດີ ເປັນໂຊກດີຍາມດີຂອງພວກເຮົາທັງຫຼາຍ. ສະນັ້ນ ເວົ້າເລື່ອງມື້ເລື່ອງຍາມນີ້ ການທີ່ເຮົາເຮັດດີໃນເວລາໃດກໍແຕ່ ເວລານັ້ນແຫຼະຄືລຶກດີຍາມດີຂອງພວກເຮົາທັງຫຼາຍ. ເຮັດຫຍັງກໍແຕ່ ຈະເຮັດວຽກເຮັດການກໍແຕ່ ຈະຕັ້ງບ້ານຕັ້ງເຮືອນກໍແຕ່ ຈະຂຶ້ນບ້ານຂຶ້ນເຮືອນ ຈະກິນດອງກໍແລ້ວແຕ່ ທາງພຸດທະສາສະໜາຈະບໍ່ມີການເວົ້າເລື່ອງມື້ເລື່ອງຍາມເນາະ. ເວລາໃດເຮົາພ້ອມ ເວລານັ້ນແຫຼະຖືວ່າດີນະ. ເມື່ອກີ້ເພິ່ນຖາມວ່າເຄີຍເຫັນພະອາຈານບໍ່? ແລ້ວພວກຫຼານເຄີຍເຫັນບໍ່? ດີແລ້ວທີ່ບໍ່ເຄີຍຮູ້ຈັກກັນ. ພະອາຈານນະ ກະໄດ້ມີໂອກາດໄດ້ປະສານງານທາງເພິ່ນ. ມື້ວານນີ້ກໍໄປທາງໂຮງຮຽນ ມສ ເມືອງນາໝໍ້ ໝົດມື້ເລີຍນະ ຕັ້ງແຕ່ເຊົ້າຈົນ ໂກດເຄືອງຂັດໃຈ ໂກດເຄືອງຂັດໃຈ ຈົນນ້ຳຕາໄຫຼ ຈົນນ້ຳຕາໄຫຼ. ຂ້າພະເຈົ້າ ຂ້າພະເຈົ້າ ຈະບໍ່ເຮັດຕໍ່ໄປ ຈະບໍ່ເຮັດຕໍ່ໄປ ແລະ ຈະບໍ່ເຮັດຕະຫຼອດໄປ ແລະ ຈະບໍ່ເຮັດຕະຫຼອດໄປ ໃຫ້ພໍ່ແມ່ເສຍໃຈ ໃຫ້ພໍ່ແມ່ເສຍໃຈ. ໂກດເຄືອງຂັດໃຈ ໂກດເຄືອງຂັດໃຈ ຈົນນ້ຳຕາໄຫຼ ຈົນນ້ຳຕາໄຫຼ. ຂ້າພະເຈົ້າ ຂ້າພະເຈົ້າ ຈະບໍ່ເຮັດອີກ ຈະບໍ່ເຮັດອີກ ຈະບໍ່ເຮັດຕະຫຼອດໄປ ຈະບໍ່ເຮັດຕະຫຼອດໄປ ໃຫ້ພໍ່ແມ່ເສຍໃຈ ໃຫ້ພໍ່ແມ່ເສຍໃຈ. ໂກດເຄືອງຂັດໃຈ ໂກດເຄືອງຂັດໃຈ ຈົນນ້ຳຕາໄຫຼ ຈົນນ້ຳຕາໄຫຼ. ຂ້າພະເຈົ້າ ຂ້າພະເຈົ້າ ຈະເປັນລູກທີ່ດີ ຈະເປັນລູກທີ່ດີ ຂອງພໍ່ແມ່ ຂອງພໍ່ແມ່ ໃຫ້ພໍ່ແມ່ໄດ້ຊື່ນໃຈ ໃຫ້ພໍ່ແມ່ໄດ້ຊື່ນໃຈ. ຂ້າພະເຈົ້າ ຂ້າພະເຈົ້າ ຈະເປັນລູກທີ່ດີ ຈະເປັນລູກທີ່ດີ ຂອງພໍ່ແມ່ ຂອງພໍ່ແມ່ ໃຫ້ພໍ່ແມ່ຊື່ນໃຈ ໃຫ້ພໍ່ແມ່ຊື່ນໃຈ. ບໍ່ໄດ້ເປັນຫ່ວງລູກ ເພາະວ່າລູກຍັງບໍ່ທັນມາເຮືອນ. ແມ່ຄິດວ່າລູກຂອງແມ່ນັ້ນອາດຈະມີອັນຕະລາຍບໍ ຫຼືເກີດອຸບັດຕິເຫດກັບລູກ. ແມ່ລ້ອມຊວນລຸງນອນ ແມ່ຕ້ອງໄຫວ້ວອນເທບເທວະດາໃຫ້ປົກປັກຮັກສາລູກ. ເຖິງຈະແມ່ນເດິກດື່ນທ່ຽງຄືນສ່ຳໃດກໍຕາມ ແມ່ນັ່ງຄອຍເຝົ້າຖ້າລູກກັບບ້ານ. ເມື່ອໄດ້ຍິນສຽງລົດເຂົ້າມາເຮືອນແລ້ວ ແມ່ແສນທີ່ຈະດີໃຈ. ແມ່ແລ່ນອອກມາຮັບ ແຕ່ກະທັກດ້ວຍຄວາມຫ່ວງໃຍວ່າ ລູກເອີຍ ໄປໃສມາ? ແມ່ໂທຫາ ເປັນຫຍັງຄືບໍ່ຮັບ? ເປັນຫຍັງຕ້ອງປິດໂທລະສັບໃສ່ແມ່? ແຕ່ລູກບາງຄົນກັບໄປເວົ້າໃສ່ວ່າ ຢ່າສູ່ມາຫຍຸ້ງ ຈະໄປທາງໃດກໍໄປ. ແລ້ວລູກກໍແລ່ນເຂົ້າໄປໃນຫ້ອງ ປິດປະຕູດັງຕັ້ມໃສ່ແມ່. ການກະທຳແບບນີ້ ລູກຮູ້ບໍ່ວ່າແມ່ຈະເຈັບປວດທີ່ສຸດໃນໃຈ ເໝືອນກັບວ່າຟ້າຜ່າລົງກາງໃຈ. ຄືກັບມີຄົນເອົາມີດໄປກຣີດໃສ່ໃຈ. ແມ່ຢາກຮ້ອງໄຫ້ໃຫ້ນ້ຳຕາໄຫຼອອກມາ, ແຕ່ແມ່ບໍ່ກ້າຮ້ອງໄຫ້ຍ້ອນຮັກລູກ. ເພາະພະພຸດທະເຈົ້າເພິ່ນບອກວ່າ ລູກຄົນໃດເຮັດໃຫ້ພໍ່ແມ່ນ້ຳຕາຕົກ, ຜີຈະແກ່ລູກນັ້ນໄປຕົກໝໍ້ນະລົກ. ແມ່ຢ້ານລູກຕົວເອງໄປຕົກນະລົກ, ແມ່ຈຶ່ງບໍ່ກ້າໄຫ້. ເຖິງຈະເຈັບປວດສ່ຳໃດ, ແມ່ກໍກັ້ນນ້ຳຕາໄວ້ໃນໃຈ. ເວລາລູກເຂົ້ານອນສະບາຍ, ແມ່ຈຶ່ງຈະໄປລີ້ໄຫ້ຢູ່ແຈເຮືອນຜູ້ດຽວ, ໂດຍທີ່ລູກບໍ່ໄດ້ຮູ້ດອກວ່າແມ່ເຈັບປວດສ່ຳໃດ. ແມ່ຈະໄປໄຫ້ສະອຶ້ນຢູ່ຄົນດຽວ, ຈະໄຫ້ດັງກໍບໍ່ໄດ້, ຢ້ານລູກຮູ້. ເວລາທີ່ເຮົາເກີດມາ, ເວລາທີ່ແມ່ຕັ້ງທ້ອງເຮົາ, ແມ່ກໍລຳບາກທີ່ສຸດແລ້ວລູກເອີຍ. ເປັນຫຍັງເຮົາຕ້ອງເຮັດໃຫ້ແມ່ລຳບາກຕື່ມ? ພໍ່ແມ່ບາງຄົນຮູ້ວ່າລູກຕັ້ງຄັນ, ຮູ້ວ່າມີລູກແລ້ວ, ແມ່ກໍຈະດີໃຈ. ແມ່ບໍ່ຮູ້ດອກວ່າລູກໃນທ້ອງຂອງແມ່ນັ້ນຈະເປັນຍິງຫຼືຊາຍ, ມີໜ້າຕາແນວໃດ, ແຕ່ແມ່ດີໃຈ, ຈະກຽມຜ້າອ້ອມໄວ້, ໄປຊື້ເຄື່ອງຫຼິ້ນມາໄວ້ຖ້າ. ເວລາແມ່ຕັ້ງຄັນ, ເຖິງຈະມີ ແມ່ຢາກກິນອາຫານແຊບໆສ່ຳໃດ, ເຖິງວ່າອາຫານເຫຼົ່ານັ້ນມີລົດຊາດຫວານນົວສ່ຳໃດກໍຕາມ, ແມ່ບໍ່ກ້າກິນ. ແມ່ຕ້ອງອົດ, ເພາະວ່າຢ້ານໄປເປັນອັນຕະລາຍຕໍ່ລູກນ້ອຍໃນທ້ອງຂອງແມ່. ເວລາຈະໄປໃສ, ແມ່ກໍຄອຍລະວັງ. ແມ່ນແຕ່ຈະນັ່ງລົງ, ນອນລົງ, ແມ່ກໍຄອຍລະວັງ. ຢ້ານໄປກະທົບກະທັ່ງລູກນ້ອຍໆຂອງແມ່ໃນທ້ອງ. ແມ່ລຳບາກຢູ່ແບບນີ້ເປັນເວລາ 9 ເດືອນ. ໃນເດືອນທີ 9 ຮອດມື້ຄອດແລ້ວ, ແມ່ກໍເຈັບປວດຈົນເຖິງຂັ້ນຈະແລກກັບຊີວິດ. ເຖິງຈະເຈັບປວດສ່ຳໃດກໍຕາມ, ແມ່ຕ້ອງກັດແຂ້ວສູ້ຊົນເພື່ອເບັ່ງໃຫ້ລູກອອກມາ. ແຕ່ບາງຄົນກໍເກີດຍາກ, ບາງຄົນກໍເກີດງ່າຍ. ສ່ວນຜູ້ທີ່ເກີດຍາກນັ້ນ, ແມ່ຕ້ອງເສຍສະຫຼະທ້ອງຕົວເອງໃຫ້ໝໍຜ່າຕັດ, ເພາະຢ້ານລູກໃນທ້ອງຂອງແມ່ນັ້ນຕາຍ. ແມ່ຮັກ ແລະ ຫ່ວງເຮົາ, ບໍ່ຢາກໃຫ້ເຮົາຕາຍໃນທ້ອງ. ແມ່ກໍເລີຍຍອມເສຍສະຫຼະທ້ອງຕົວເອງໃຫ້ໝໍຜ່າ. ເມື່ອຜ່າອອກມາແລ້ວ, ໄດ້ຍິນສຽງໄຫ້ແລ້ວ, ແມ່ແສນຈະດີໃຈ. ແຕ່ວ່າມີລູກຫຼາຍຄົນກໍໂຊກດີ, ມີລູກຫຼາຍຄົນກໍໂຊກຮ້າຍ. ລູກບາງຄົນແມ່ຕາຍຈາກຕັ້ງແຕ່ມື້ແມ່ເກີດ. ແມ່ຫຼາຍຄົນກໍບໍ່ໄດ້ລູກ, ເພາະວ່າລູກຕາຍແຕ່ມື້ເກີດ. ສະນັ້ນເຮົາໂຊກດີແລ້ວ ຍັງມີພໍ່ມີແມ່, ແຕ່ເຮົາກໍຍັງບໍ່ຮັກພໍ່ຮັກແມ່. ມີລູກຫຼາຍຄົນເປັນກຳພ້າ ບໍ່ມີແມ່. ເວລາເຫັນໝູ່ເພື່ອນກິນເຂົ້າຮ່ວມກັບພໍ່ແມ່ ຫຼືວ່າໄປທ່ຽວຫຼິ້ນກັບພໍ່ແມ່, ເຂົາກໍຢາກມີຄືກັນ. ແຕ່ວ່າເຂົາເຫຼົ່ານັ້ນໂຊກຮ້າຍ ບໍ່ມີພໍ່ແມ່. ແຕ່ເຮົານີ້ມີພໍ່ແມ່ແລ້ວ, ເຮົາກໍຍັງບໍ່ຮັກ, ເຮົາຍັງບໍ່ເບິ່ງບໍ່ແຍງ. ພໍ່ແມ່ບາງຄົນໄປເຮັດວຽກໜັກມາເມື່ອຍ, ເວລາເຂົ້າມາເຮືອນຢາກນັ່ງພັກຜ່ອນ, ກິນນ້ຳເຢັນໆ. ແຕ່ວ່າແມ່ນັ່ງພັກບໍ່ໄດ້, ແມ່ເປັນຫ່ວງວ່າລູກຕົວເອງຍັງຫິວຢູ່. ເຖິງຈະເມື່ອຍສ່ຳໃດ ແມ່ກໍແລ່ນເຂົ້າໃນເຮືອນຄົວ ຄ່ອຍໄປແຕ່ງຢູ່ຄົວກິນໃຫ້ລູກ. ຈາກນັ້ນແລ້ວແມ່ຈຶ່ງຄ່ອຍໄດ້ພັກຜ່ອນ. ມີແຕ່ແມ່ຄອຍຖາມເຮົາສະເໝີວ່າ ລູກເອີຍ ເມື່ອຍບໍ່? ລູກເອີຍ ຫິວບໍ່? ລູກເອີຍ ມີຫຍັງໃຫ້ແມ່ຊ່ວຍບໍ່? ຄຳເວົ້າເຫຼົ່ານີ້ ແມ່ຢາກໄດ້ຍິນຈາກລູກຈົນໃຈຊິຂາດແລ້ວ, ແຕ່ບໍ່ມີລູກຄົນໃດເອີ່ຍປາກມາໃຫ້ແມ່ໄດ້ຍິນ. ຕອນແມ່ມີຊີວິດ ນ້ຳເຢັນໆແກ້ວໜຶ່ງ ເຮົາກໍບໍ່ເຄີຍເຢັນໃຫ້. ອາຫານດີໆຈັກຈານໜຶ່ງ ເຮົາກໍບໍ່ເຄີຍເຢັນໃຫ້. ເວລາເຮົາຂໍເງິນວ່າແມ່ບໍ່ໃຫ້ ໄປບອກວ່າແມ່ບໍ່ດີ, ແຕ່ແມ່ກໍຍັງຮັກເຮົາ. ຍ້ອນວ່າແມ່ຄິດວ່າ ມື້ໃດມື້ໜຶ່ງເຮົາຈະກັບເນື້ອກັບໃຈເປັນຄົນດີ. ຂ້ານ້ອຍເອງຊື່ວ່ານາງສຸນິຕາ ຢູ່ຫ້ອງ ມ.6. 6 ທັບໃດ? ເອົາ ບອກບ້ານມາ ຢູ່ບ້ານນີ້ບໍ່ລູກ? ຢູ່ບ້ານນ້ຳບຶນໃຕ້. ນ້ຳບຶນໃຕ້ເນາະ. ເປັນຈັ່ງໃດ ເຮົາຄືມີຄວາມຮູ້ສຶກແນວໃດ ເວລາຟັງທຳແລ້ວ ເປັນຫຍັງເຮົາຄືມີນ້ຳຕາ? ຮູ້ສຶກເສົ້າເສຍໃຈທີ່ເຮັດຜິດຕໍ່ແມ່. ທີ່ຜ່ານມາເຮົາເຮັດຜິດນີ້ ເຮັດຜິດອັນໃດລູກ? ໄປທ່ຽວ ບໍ່ຟັງຄວາມບໍ່? ບໍ່ຟັງຄວາມພໍ່ແມ່. ບໍ່ຟັງຄວາມ ບໍ່ຟັງເນາະ. ໂດຍ. ຕໍ່ໄປຊິຟັງບໍ່? ຟັງ. ຟັງເນາະ. ຊິບໍ່ເຮັດຄືເກົ່າແມ່ນບໍ່? ເອົາ ຂອບໃຈ ຍື່ນໄມໃຫ້. ແນະນຳໂຕເດີລູກ. ບ້ານຢູ່ ຫ້ອງຮຽນ ແນະນຳເນາະ. ຂ້ານ້ອຍໜູຊື່ທ້າວທຽນ ຫ້ອງ ມ.4. ຫ້ອງ ມ.4 ມາຈາກບ້ານໃດລູກ? ບ້ານນ້ຳບຶນເໜືອ. ນ້ຳບຶນເໜືອ. ຮູ້ສຶກແນວໃດເວລາເຮົາຟັງທຳມະກ່ຽວກັບພະຄຸນແມ່ລູກ? ຮູ້ສຶກເສຍໃຈ. ເສຍໃຈຍ້ອນຫຍັງລູກ? ຍ້ອນຫຍັງເສຍໃຈ? ເຮັດຜິດຕໍ່ແມ່. ເຮັດຜິດຕໍ່ແມ່ ເຄີຍເຮັດຜິດ. ເຮົາເຮັດຜິດອັນໃດລູກ? ໄປຕີແມ່ບໍ່? ບໍ່. ມີແຕ່ບໍ່ຟັງຄວາມຊື່ໆ ດື້ກັບແມ່ແມ່ນບໍ່? ໂດຍ. ຕໍ່ໄປເຮົາຊິເຮັດອີກບໍ່ລູກ? ບໍ່. ບໍ່ເຮັດແລ້ວ. ໃຜຢາກແນະນຳໝູ່ແນວໃດ? ຢາກໃຫ້ໝູ່ເຮັດບໍ່ ຫຼືວ່າເປັນແນວໃດລູກ? ຢາກເຕືອນໝູ່ແນວໃດ? ມີບໍ່ລູກ? ຢາກເຕືອນໝູ່ວ່າຢ່າສູ່ໄປເຮັດຜິດຄືຂ້ານ້ອຍບໍ່ ແນວນີ້ຫັ້ນນະ. ໃຫ້ຟັງຄວາມເດີ ສ່ວນຕົວ. ມີບໍ່ລູກ? ມີຄຳແນະນຳໝູ່ບໍ່? ບໍ່. ເອົາ ຂໍຂອບໃຈ. ຍື່ນມາໃຫ້ຄົນສຸດທ້າຍເນາະ. ໂດຍ ສະບາຍດີ, ນ້ອງເອງຊື່ນາງບົວລອຍ ຢູ່ບ້ານລາດທົວ, ປັດຈຸບັນຮຽນຢູ່ຫ້ອງ ມ.7. ຫ້ອງ ມ.7 ເນາະ, ປ້າຍຄື ມ.6 ລູກ. ຍັງບໍ່ທັນໄດ້ປ່ຽນເນາະ. ນີ້ແຫຼະ. ເອົາ ມ.7 ແຕ່ເຮົາຮູ້ສຶກແນວໃດ? ທີ່ຜ່ານມາເຮົາເຄີຍໄດ້ຟັງທຳມະແບບນີ້ບໍ່ລູກ? ເຄີຍ. ເຄີຍ. ຊຸດກ່ອນກໍຟັງແລ້ວແມ່ນບໍ່? ໂດຍ. ຊຸດກ່ອນໄຫ້ບໍ່? ໄຫ້. ຊຸດນີ້ເດ? ຊຸດນີ້ກໍໄຫ້. ສະແດງເຮົາເປັນຄົນຂີ້ໄຫ້. ຢ່າສູ່ຢອກຫຼາຍເດີ ຈັກໜ້ອຍໄຫ້ໄດ້ເດີ. ເວລາເຮົາຟັງທຳມະ ເຮົາຄິດເຫັນໃຜລູກ? ຄິດເຫັນໜ້າແມ່. ຄິດເຫັນໜ້າແມ່. ແລະ ເຮົາເຄີຍເຮັດຜິດຕໍ່ແມ່ເລື່ອງໃດລູກ? ບໍ່ຟັງຄວາມແມ່. ບໍ່ຟັງຄວາມ. ມັກໜີໄປນຳຜູ້ບ່າວ. ບໍ່. ຄິດວ່າມັກໜີໄປນຳຜູ້ບ່າວ ບໍ່ແມ່ນເນາະ. ບໍ່ຟັງຄວາມ ຍ້ອນຂໍເງິນບໍ່ໃຫ້ ດື້ໃສ່ແມ່. ໂອ້ ຢ່າສູ່ໄປຮ້າຍເພິ່ນເດີລູກເດີ. ກໍຄືພະອາຈານວ່າ ໃນຈິດໃນໃຈຂອງພໍ່ແມ່ທຸກຄົນ ເພິ່ນຢາກໃຫ້ຢູ່ແລ້ວ ແຕ່ວ່າເພິ່ນບໍ່ມີໃຫ້ລູກ. ເງິນທີ່ຈະຊື້ເຂົ້າກິນຍັງບໍ່ມີແລ້ວ ພໍ່ແມ່ປະຢັດປານນັ້ນ. ເຫັນໝູ່ກິນແນວແຊບໆ ພໍ່ແມ່ກໍຢາກຊື້ກິນ ແຕ່ພໍ່ແມ່ຕ້ອງກືນນ້ຳລາຍ ແລ້ວກໍອົດໄດ້ລູກ. ຕ້ອງເກັບເງິນໄປໃຫ້ລູກໄປໂຮງຮຽນ ແນວນີ້ຫັ້ນນະ. ຖ້ານັ້ນເຮົາໄປຊື້ສິ່ງຂອງອັນໃດ ໃຫ້ເຮົາຄິດເບິ່ງວ່າ ສິ່ງທີ່ເຮົາຈະໄປຊື້ນັ້ນ ພຽງແຕ່ຄວາມຕ້ອງການຂອງເຮົາ ຫຼືວ່າເປັນປະໂຫຍດເນາະ. ສະນັ້ນຢ່າສູ່ໄປດື້ໄປດຶງໃສ່ພໍ່ແມ່ຕື່ມເດີ ບັດນີ້ເດີ. ໃຫ້ຟັງຄວາມເດີ້. ມີຫຍັງຝາກເຖິງໝູ່ເພື່ອນບໍ່? ຢາກໃຫ້ນ້ອງໆຈົ່ງຟັງຄວາມພໍ່ແມ່, ພໍ່ແມ່ເວົ້າແນວໃດກໍໃຫ້ຟັງ. ໝົດແລ້ວບໍ່? ພໍ່ແມ່ບອກໃຫ້ໄປຕາຍກໍໄປບໍ່ລູກ? ບໍ່ແມ່ນເນາະ. ຟັງໃນທາງທີ່ມີເຫດມີຜົນລູກ ແລ້ວກໍຟັງຄວາມ ແຕ່ໂດຍສຳຄັນຄືບໍ່ໃຫ້ໄປດື້ໃສ່ຄືນເນາະ. ແລະ ຄືພະອາຈານບອກເມື່ອກີ້ນີ້ ມີນາງຫຍັງຖາມມາວ່າຊິຕອບແທນບຸນຄຸນພໍ່ແມ່ແນວໃດ? ເຮົາເຄີຍເຮັດຜິດຜ່ານມາຫັ້ນ ຄືເຮົາຮູ້ສຶກສຳນຶກແລ້ວ ໄປຂໍໂທດ ຂໍໂທດແລ້ວບໍ່ເຮັດອີກເນາະ. ເອົາ ຂໍຂອບໃຈລູກ. ເອົາ ສາທຸດັງໆໃຫ້ໝູ່ແດ່ລູກ. ເອົາ ກັບໄປ. ເຈົ້າ ເມື່ອກີ້ໄດ້ຟັງຄຳສອນຂອງພະສົງ ເພິ່ນກໍຈະໄດ້ຊາບຊຶ້ງໃຈເນາະ ເພາະວ່າເຮົາຟັງ ຮູ້ກ່ຽວກັບບຸນຄຸນຂອງພໍ່ແມ່ແມ່ນບໍ່? ແລ້ວເຮົາເປັນລູກເນາະ ແລ້ວເຮົາເຄີຍເຮັດຜິດຕໍ່ພໍ່ແມ່ແນວໃດ ແລ້ວກໍຄິດວ່າພໍ່ແມ່ກ່ອນຈະລ້ຽງເຮົາໃຫຍ່ມານີ້ໝົດເຂົ້າເທົ່າໃດເນາະ ໝົດເງິນເທົ່າໃດເນາະ ກ່ອນຊິໃຫຍ່ມາເປັນລູກຂອງພໍ່ແມ່ ແລ້ວມາຄິດເບິ່ງເຫັນບຸນຄຸນຂອງພໍ່ແມ່ ແລ້ວກໍເລີຍຊາບຊຶ້ງໃຈເນາະ ແລ້ວກໍເລີຍໄຫ້ໄປ. ຄູເຮົາມີຫຍັງຢາກຝາກເຖິງນ້ອງນຸ່ງນັກຮຽນບໍ່? ອາຈານຂໍຝາກຝັງເຖິງນ້ອງນຸ່ງນັກຮຽນໝົດທຸກຄົນເນາະ. ເຮົາເປັນລູກຂອງພໍ່ແມ່, ພໍ່ແມ່ເປັນຜູ້ທີ່ມີບຸນຄຸນຕໍ່ເຮົາເນາະ. ເຮົາຕ້ອງຮູ້ບຸນຄຸນຂອງພໍ່ແມ່ເນາະ, ບໍ່ໃຫ້ເປັນລູກດື້ ຫຼືວ່າບໍ່ຟັງຄວາມພໍ່ແມ່. ຕໍ່ໄປນີ້ໃຫ້ຟັງຄວາມພໍ່ແມ່ເນາະ. ບໍ່ຕ້ອງເຮັດຄືພະເພິ່ນໄດ້ເວົ້າ. ເອົາ ສາທຸໃຫ້ຄູແດ່ລູກ ສາທຸ. ອາຈານຂໍເສີມອີກເທື່ອໜຶ່ງເດີ ເສີມເຂົ້າໄປຢູ່ໃນເລິກເຊິ່ງອີກເນາະ. ສຳລັບທີ່ວ່າອາຈານຈັນນີ້ສະເໜີໄປຫັ້ນເນາະ ເປັນຄວາມຄິດທີ່ດີເນາະ. ເຮັດຈັ່ງໃດເນາະ ລູກຫຼານເຮົາຫັ້ນ ຢາກເປັນລູກຫຼານທີ່ດີຂອງຄູອາຈານ ແລະ ລູກທີ່ດີຂອງພໍ່ແມ່. ສະນັ້ນນີ້ຕ້ອງໄດ້ເຊື່ອຟັງຄຳທີ່ວ່າພະອາຈານເພິ່ນສອນໄປຫັ້ນເນາະ ເອົາໄປປະຕິບັດ. ແນວໃດທີ່ດີກໍເຮົາເຮັດເອົາເນາະ ແນວໃດບໍ່ດີເຮົາກໍບໍ່ເຮັດ ແມ່ນຕິ ແມ່ນບໍ່?